ຕອກຢູ່ພີ່ນ້ອງເອີຍ ໃຊ້ ເພິ່ນໄປຂອບແລ້ວ ແບບທາງເຈົ້າຂອງເພິ່ນຫັ້ນ ແຕ່ເພິ່ນວ່າ ວ່າໃດ ຊິຈັກຕັດຫັ້ນ ກົກໜຶ່ງ 500,000 ເພິ່ນຢາກຕັດ. ເນາະພີ່ນ້ອງ ກໍຕັດພາບມາອີກທີພີ່ນ້ອງເອີຍເນາະ ມາພົບພໍ້ກັບລຸງໜວດຄືເກົ່າພີ່ນ້ອງ ແຕ່ວ່າຢູ່ປ່ຽນສະຖານທີ່ໃໝ່ເດີພີ່ນ້ອງເອີຍ ບາດນີ້ຢູ່ທາງບ້ານເທີມພີ່ນ້ອງເອີຍເນາະ ຢູ່ເຮືອນຂອງນ້ອງພອນເພິ່ນ ບາດນີ້ພີ່ນ້ອງ ປາດໂທ້ ພີ່ນ້ອງເອີຍ ເບິ່ງແດ່ ຂັບລົດມາແຕ່ເຊໂປນພີ່ນ້ອງເອີຍ ອອກຈາກເຊໂປນບ່າຍ 2 ໂມງພີ່ນ້ອງ ມາຮອດພີ້ພໍດີ 4 ໂມງ ວ້າ ໜ້າລຸງໜວດມີແຕ່ຂີ້ດິນ ເພາະວ່າບໍ່ມີໝວກກັນນັອກໃສ່ກໍບໍ່ມີພີ່ນ້ອງເນາະ ກໍເລີຍໜ້າແດດ ໜ້າແດດ ລະວັງນ້ຳຖ້ວມແດ່ເນາະ ພາດກະບໍ່ນັ້ນປານໃດພີ່ນ້ອງເອີຍ ແບບພໍດີທາງລຸງເຮີມເພິ່ນນະ ກັບບ່າວໄລເພິ່ນ ມື້ອື່ນເພິ່ນມາພີ່ນ້ອງເອີຍເນາະ ມື້ອື່ນເພິ່ນຖ້າຂຶ້ນເຮືອນຂຶ້ນຊານສາວຄຳພີ່ນ້ອງເອີຍ ແຕ່ວ່າລຸງໜວດນະບໍ່ໄດ້ຢູ່ນຳເພິ່ນ ເພາະວ່າສາເຫດຄື ມັນເອີ້ນວ່າຈັ່ງໃດ ງົບປະມານເນາະ ລຸງໜວດມີບໍ່ຫຼາຍພີ່ນ້ອງເອີຍເນາະ ຂຶ້ນໄປກະທັງຄ່າຫ້ອງ ຄ່າຢູ່ຄ່າກິນແດ່ພີ່ນ້ອງເອີຍເນາະ ມັນກະງົບທີ່ລຸງໜວດຕຽມໄປກໍພໍໄດ້ແຕ່ຄືນດຽວພີ່ນ້ອງເອີຍເນາະ ຄ່າໂນ່ນນີ້ນັ້ນແດ່ກໍຫຼາຍຢ່າງຢູ່ເນາະ ກໍຄືພີ່ນ້ອງຮູ້ກັນແຫຼະເນາະ ລຸງໜວດກໍເລີຍຈຳເປັນຕ້ອງມາກ່ອນພີ່ນ້ອງເນາະ ຖ້າວ່າຢູ່ຕໍ່ໄປກໍມັນບໍ່ມີງົບທີ່ວ່າຕ້ອງເສຍຄ່າຫ້ອງຄ່າຢູ່ຄ່າກິນ ມັນກະຢູ່ບໍ່ໄດ້ພີ່ນ້ອງເນາະ ອາຍໝູ່ອາຍພວກເດ້ເນາະ ເຮົາໄປຂຶ້ນເຮືອນຂຶ້ນຊານກໍແມ່ນຢູ່ ເຮົາກໍຕ້ອງມີຊ່ອຍເນາະ ຊື້ໂນ່ນຊື້ນັ້ນແດ່ໃຫ້ນ້ອງເພິ່ນ ແຕ່ວ່າງົບປະມານທີ່ລຸງໜວດມັນບໍ່ມີເນາະ ພີ່ນ້ອງກໍເລີຍຈຳເປັນຕ້ອງໄດ້ມາກ່ອນເນາະ ຂໍໂທດຂໍອະໄພນຳພີ່ນ້ອງທີ່ເນາະ ເອົາ ແລ້ວກະໄປເບິ່ງທາງນ້ອງພອນເພິ່ນເນາະ ວ່າເພິ່ນເຮັດຫຍັງຢູ່ຕອນນີ້ ໄປ ໂອ້ ນັ່ງນັບໄມ້ນັບຕອກຢູ່ພີ່ນ້ອງເອີຍ ໃສ ເອົ້າ ໄມ້ຢູ່ໃສບັດນີ້ ຕິດໄມກ່ອນເດີ ສະບາຍດີເດີ ແປັບໜຶ່ງ ໂດຍ ສະບາຍດີ ໃສ ນັບໄມ້ບໍ່ນີ້ນະ ໂດຍ ໂອ້ ໄດ້ຈັກເສັ້ນແລ້ວນີ້ ທັງເບິດທັງມວນ ເຈົ້າຄິດວ່າຈັກເສັ້ນນະ ເຈົ້ານັບເບິ່ງເອົາ ເຈົ້ານັບຮອດໃສແລ້ວກີ້ນີ້ ນັບຮອດພີ້ ໂອ້ ເຈົ້ານັບ ນັບເບິດແລ້ວ ໂຕນີ້ຫັ້ນເດ້ ໂຕໃດນະ ໄມ້ 48 ຈັກເສັ້ນນະ 60 60 ໂດຍ ໂອ້ ແລ້ວໄມ້ໂຕນີ້ຊະ ໂຕນີ້ຫັ້ນ 17 17 ໂດຍ ໂອ້ ແລະອັນນີ້ເດ້ ບໍ່ແມ່ນ ຮະ ລືມ ຂໍໂທດຫຼາຍໆ ໂດຍ ໂດຍ ເອົາ ບໍ່ເປັນຫຍັງເນາະ 50 50 ໂດຍ ເປັນໄມ້ 48 ແມ່ນບໍ່? ໂດຍ ໂດຍ 50 ໄມ້ 48 50 ແລ້ວກໍ ໂຕນີ້ຫັ້ນ 17 17 ໂດຍ ເປັນໄມ້ອັນ 12 ໜ້າ 12 ຄູນ ໄມ້ໜ້າ 12 ຄູນ 5 ເຊັນເນາະ ພີ່ນ້ອງ ເປັນໄມ້ໜ້າ 12 ຕົວນະ ແລ້ວກະມີໜ້າ 10 ຄູນ 5 ໜ້າ 5 ຄູນ 10 ເນາະ ກໍວ່າໄດ້ ໂດຍ ຈັກເຊັນນະ? ຕົວນີ້ 60 ຕົວນີ້ 60 ເຊັນ ໂດຍ ເທົ່າກັບວ່າ ຖ້າບໍ່ພໍກໍເຫຼືອໜ້ອຍເນາະ ພີ່ນ້ອງເອີຍ ໂດຍ ປະມານນັ້ນແຫຼະເນາະ ແລ້ວແປ້ນນະຊະນ້ອງ ແປ້ນນີ້ 65 ໂດຍ ຮະ 65 ແປ້ນ 65 ເປັນແປ້ນສ່ວນໃດມັນ ສ່ວນແປ້ນປູນີ້ເນາະ ໂດຍ ໄດ້ຍິນອ້າຍເພິ່ນວ່າ 65 65 ຕິ ໂດຍ ມັນເປັນແປ້ນປູເນາະ ໂດຍ ແປ້ນຜາຄືຊິບໍ່ມີເນາະ ໂດຍ ຕ້ອງໃຊ້ເປັນແຜ່ນ ຊິໃຊ້ແຜ່ນຜາເຊລາເນາະ ບໍ່ຮູ້ ເສົານ້ອງນີ້ມີ ຕອນນີ້ມີຢູ່ເກົ້າເນາະ ໂດຍ ແລ້ວທີ່ວ່າທາງອັນບ່າວຕູນເນາະ ເພິ່ນກໍໄດ້ສັ່ງໄປແລ້ວເນາະ ໂດຍ ກະເພິ່ນວ່າໃດ ແຕ່ເພິ່ນຊິມາມື້ໃດ ມື້ໃດ? ຍັງບໍ່ຮູ້ເທື່ອ ຖາມເພິ່ນແລ້ວ ເພິ່ນວ່າຍັງຂຶ້ນພູຢູ່ ຍັງຂຶ້ນພູຢູ່ ໂດຍ ສະແດງວ່າເພິ່ນໄປເອົາຢູ່ໄກເດ້ພີ່ນ້ອງເອີຍ ໂດຍ ມັນກໍເອົາແຕ່ກູໄດ້ ເປັນໄດອາການບາດນີ້? ບໍ່ໄດ້ເມື່ອຍແລ້ວ ບໍ່ໄດ້ເມື່ອຍແລ້ວ ໂດຍ ໄຄແລ້ວເນາະ ໂດຍ ຖືກຢາແລ້ວເນາະ ຖືກເຂັມສອງເຂັມນະ ສອງເຂັມດຽວຍັງບໍ່ໄຄເລີຍກໍ ຫ້ວຍ ເຈົ້າຊິໄດ້ຊ້ຳອີກສອງເຂັມນີ້ກໍ ຫ້ວຍ ນອນຂາປີໄປຫຼາຍມື້ຢູ່ດອກ. ກາດ. ເອົ້າ ຝົນຕົກຈັກໂມງນ້ອງນີ້? 12 ໂມງ. ຕົກມື້ນີ້ບໍ່? ເມື່ອຄືນນີ້. ໂອ້ ແຕ່ເມື່ອຄືນບໍ່ນີ້ນະ? ໂດຍ. ປາໂຕ ເພາະວ່າທາງເຂົ້າມານະພີ່ນ້ອງ ລຸງໜວດເຂົ້າມານະ ປາ ຂີ້ຕົມ. ຝົນຕົກແຮງເມື່ອຄືນນີ້ຫັ້ນ. ນອນວ່າປຽກໝົດ ຜ້າຫົ່ມໝອນ ນັບແຕ່ວ່າຜົມກໍຈົນປານສະຜົມນະ ປຽກ. ນອນໝອນປຽກ ຜົມກໍປຽກ. ໂດຍ. ປາ ພີ່ນ້ອງ ກະບໍ່ແປກດອກເນາະ ເພາະຫຍັງ ເພາະວ່າມັນເຮືອນຮົ່ວຢູ່ແລ້ວ ຕັ້ງແຕ່ ກະຄືຮູ້ກັນແຫຼະພີ່ນ້ອງເນາະ ເພິ່ນກໍວ່າເຮືອນຮົ່ວມາແຕ່ດົນນີ້ແລ້ວເນາະ ແຕ່ວ່າກະອົດຢູ່ກ່ອນເນາະ. ໂດຍ. ເພາະວ່າຈັ່ງໃດກະໄມ້ຕອກກອກຕາເຮົາກະເລີຍຖືວ່າມີສ່ຳນີ້ເນາະພີ່ນ້ອງເນາະ ກະຈັ່ງໃດກະລໍລຸ້ນກັນຕໍ່ໄປ ຕິດຕາມຊົມເນາະ. ໂດຍ. ຝົນຕົກທາງຈົນວ່ານ້ຳທັງນະຂີ້ຕົມ ລຸງໜວດຂີ່ລົດມາແຕ່ເຂົ້າທາງເຂົ້ານະ ຕ້ອງໄປໄດ້ບໍ່ນີ້ວະ? ຕົກປະມານ 3 ຊົ່ວໂມງນະ. ອໍ ຝົນຕົກແຮງອີ່ຫຼີ. ນ້ຳເຕັມໄຮ່ນາເນາະ. ໂດຍ. ເພິ່ນດຳໄຮ່ດຳນາກັນແຊວຊາຍເລີຍພີ່ນ້ອງເອີຍ. ຄົນທາງຜູ້ເພິ່ນຂ້າງນອກທາງເຂົ້າມາ ເຈົ້າເຫັນບໍ່? ຍັງວ່າເຈົ້າຍັງບໍ່ໄດ້ອອກໄປເນາະ. ໂດຍ ບໍ່ໄດ້ອອກໄປ. ເພາະວ່າມັນກໍໄກເຕີບຄືວ່າຫັ້ນແຫຼະ. ລຸງໜວດກໍມາແຕ່ເຊໂປນພີ່ນ້ອງເອີຍ ຂຶ້ນໄປເຊໂປນ ຂຶ້ນໄປແຕ່ກັບທາງລຸງເຮີມເພິ່ນເນາະ ແຕ່ມື້ວານນີ້ແຫຼະ ຂຶ້ນໄປກະ ວານນີ້ຂຶ້ນໄປຮອດກະຄ່ຳແລ້ວພີ່ນ້ອງເອີຍ. ເພາະວ່າວານນີ້ກະລຸງໜວດໄດ້ມາຫາທາງນ້ອງເພິ່ນເນາະ. ໂດຍ ຊ່ວງເຊົ້າເນາະ. ໂດຍ. ຊ່ວງບ່າຍລຸງໜວດກໍໄດ້ຂຶ້ນໄປເຊໂປນ ແລ້ວກະຊ່ວງບ່າຍມື້ນີ້ລຸງໜວດກັບລົງມາອີກ. ຮູ້ຈັກເຊໂປນບໍ່ເຄີຍ? ບໍ່ເຄີຍໄປເຊໂປນ. ບໍ່ເຄີຍບໍ່? ໂດຍ. ແບບວ່າຄືຍັງວ່າເນາະ ມັນກະໄກເຕີບເນາະ. ອັນເຈົ້າໄປສູງສຸດນີ້ ເຈົ້າໄປເຂດໃດ? ໃນ ເທື່ອແຕ່ນ້ອງໄປເທື່ອດຽວ ນ້ອງໄປເຮັດວຽກຢູ່ວຽງ. ຢູ່ວຽງ. ໂດຍ. ກໍບໍ່ໄດ້ລົງໃສ ບໍ່ໄດ້ໄປໃສເລີຍ ຖ້າແຕ່ຂີ່ລົດຊື່ ໆ. ໄປຢູ່ວຽງນີ້ ເຈົ້າເຮັດວຽກຫຍັງຕອນນັ້ນ? ເປັນແມ່ບ້ານ. ແມ່ບ້ານ. ໂດຍ. ຢູ່ຊ່ວງໃດນະ? ແຕ່ດົນແລ້ວ. ຮະ? ດົນແລ້ວ. ອໍ ບໍ່ ຢູ່ຊ່ວງໃດເຈົ້າເຮັດວຽກ? ຊ່ວງແຖວໃດ? ແຖວຕະຫຼາດເຊົ້າແຖວນີ້ບໍ່? ອໍ ບໍ່ໄດ້ຢູ່ແຖວຕະຫຼາດເຊົ້າຕິ? ຢູ່ແບບ ບໍ່ຮູ້ນະ. ດົນແລ້ວເນາະ. ໂດຍ. ຈຳບໍ່ໄດ້. ໄປຢູ່ຈັກປີນະ? ບໍ່ຮອດປີຊ້ຳ. 7-8 ເດືອນອັນນີ້ແຫຼະ. ໂອ້ 7-8 ເດືອນກໍເຖິງເຕີບເນາະ. ໂດຍ ແຕ່ວ່າເງິນເດືອນເພິ່ນໃຫ້ເງິນເດືອນ 1.5 ລ້ານ. ເດືອນ 1.5 ລ້ານ. ໂດຍ ເອົາລູກເພິ່ນ. ໂອ້ ເອົາລູກແລ້ວກໍແບບເຮັດວຽກບ້ານແດ່ ມັນກໍຫຼາຍຢ່າງ. ຢູ່ຮອດ 8 ເດືອນເນາະ ກໍຖືວ່າສົມຄວນເດ້ພີ່ນ້ອງເອີຍ. ໂດຍ ແລ້ວບັດນີ້ມັນຮອດບັດຍາມເພິ່ນເຮັດໄຮ່ແລ້ວກໍກັບມາ. ຍາມເຮັດໄຮ່ແລ້ວກັບມາ ແຕ່ວ່າໄຮ່ເຈົ້າປີນີ້ນີ້ ເສຍຫຍ້າສີຍົວຄືແລ້ວເລີຍເນາະ? ຍັງ. ຍັງບໍ່ທັນແລ້ວຢູ່. ໂດຍ ຫຍ້າບັກຫຼາຍ ໆ ຕອນນີ້ໃດ? ໂດຍ. ສັກໃຫ້ໄດ້ໜ້ອຍດຽວເນາະ. ແບບເສຍ ເອົາສ່ວນໃຫ້ເສຍເນາະ? ສຽມ. ສຽມອັນຊື່ເຮົານີ້ບໍ່? ໂດຍ. ເອົາ ຖ້າສົມມຸດວ່າເປັນຈັກຕັດຫຍ້າຕັດຫຍັງ ຊິຕັດໄດ້ບໍ່? ຊິຕັດໄດ້ ແຕ່ວ່າເຮົາສັກມັນຈະຍາກແດ່ແບບນີ້. ອໍ ເສຍໃຫ້ມັນແປນຈັ່ງຊີ້ເລີຍ. ອໍ ແບບອີກຢ່າງກໍຕໍເນາະ. ໂດຍ. ຕໍມັນຫຼາຍ. ໂດຍ. ມື້ນີ້ກິນເຂົ້າກິນນ້ຳກັບຫຍັງໄດ໋? ກິນກັບຂຽດ. ເຮັດໄດ້ກິນ? ແກງ. ແກງຂຽດ. ໂດຍ. ຊ່ວງນີ້ຝົນ ໜ້າຝົນເນາະ. ໂດຍ. ກົບຂຽດແລ້ວພີ່ນ້ອງເອີຍ ກຳລັງເປັນອາຫານຊີວິດປະຈຳວັນເນາະ. ໂດຍ. ວ່າຢູ່ໃສລະພີ່ນ້ອງເອີຍເນາະ ເລື່ອງກິນກົບກິນຂຽດກໍໄດ້ ມັນເພາະວ່າບ້ານນອກບ້ານນາເຮົາພີ່ນ້ອງເອີຍ ເລື່ອງຊີ້ນເລື່ອງໄຂ່ກໍບໍ່ຕ້ອງເວົ້າເຖິງດອກເນາະ ກະໄດ້ກິນນານໆທີປີຫົນແຫຼະພີ່ນ້ອງເອີຍ ວ່າກົບຂຽດລຸງໜວດກໍກິນຄືກັນ ຂະໜາດ ເພາະວ່າມັນຫຼີກລ່ຽງບໍ່ໄດ້ເນາະ ເປັນອາຫານພີ່ນ້ອງເອີຍ. ຫາກໄມ້ເຈົ້ານີ້ຂ້ອຍຢ້ານຢ່າງດຽວຕອນນີ້ ຂ້ອຍຢ້ານມັນເຈື່ອນເນາະ. ນີ້ນ້ອງເອີຍ ເຈົ້າ ມັນຊຸກຢູ່ ມັນບໍ່ຢ້ານມັນຫັກບໍ່ນີ້? ບໍ່ຮູ້. ແບບວ່າຄັນມີໝ່ອງໄມ້ແບບວ່າຫຼັກດີໆເນາະ ແບບວ່າເຮັດໃຫ້ຂະຫຍາຍໝ່ອງນະ ທັງທີ່ດີກວ່ານີ້. ອັນນີ້ຖ້າວ່າມັນເຈື່ອນບຶ້ມມານີ້ ເກີດເຫດບໍ່ຄາດຄິດເດ້ພີ່ນ້ອງເອີຍ ນ້ຳໜັກມັນບໍ່ໄດ້ໜ້ອຍເດ້ເນາະ. ແປ້ນ 65 ແຜ່ນເນາະ ໄມ້ເສັ້ນ ໄມ້ສີ່ແປດ 50 50 ແມ່ນເນາະນ້ອງເນາະ. ປະມານນີ້ແຫຼະ. ແລ້ວກະຄືຄາງ 17 ເຊັນ. ນ້ອງນັບເອງບໍ່ເປັນດອກ ໄດ້ຍິນຖາມຊຸມອ້າຍເພິ່ນວ່າ. ອໍ. ເພິ່ນນັບມັນຫຼາຍແລ້ວ. ໂດຍ. ໂດຍ. 5 ຄູນ 10 ກະ 60 ເຊັນ ພີ່ນ້ອງເອີຍ. ຂ່າວດົງຂ່າວດີ ມີທາງທີມງານມາແຈ້ງເພີ່ມເຕີມຢູ່ບໍ່? ໂດຍ ທາງບ່າວລີເພິ່ນແຈ້ງວ່າ ທາງຜູ້ໃຫຍ່ເພິ່ນຊ່ອຍ. ແຈ້ງມື້ໃດນະ? ເມື່ອວານ. ແຈ້ງເມື່ອວານບໍ່? ແຕ່ເມື່ອວານມື້ຊືນແລ້ວ ແລ້ວລາວ ອໍ ອັນງວດກ່ອນນັ້ນ. ໂດຍ. ແຕ່ວ່າມື້ນີ້ຍັງບໍ່ມີໃຜບໍ່? ໂດຍ. ແສດງວ່າງົບຄ່າສ້າງນີ້ ທາງບ່າວລີເພິ່ນໄດ້ແຈ້ງບອກເຈົ້າອີກບໍ່? ໂດຍ ທາງອ້າຍເພິ່ນວ່າ ມີແລ້ວ 9 ລ້ານຫັ້ນນະ. ອໍ ມີແລ້ວ 9 ລ້ານ. ໂດຍ. ກະຍັງຂາດເຫຼືອຢູ່ບໍ່ຫຼາຍບາດນີ້ເນາະ. ຖ້າວ່າມີງົບຄ່າສ້າງນີ້ກະຄືແບບວ່າຊິໄດ້ຍົກຍໍຂຶ້ນເລີຍເດ້ເນາະ. ໂດຍ. ເປັນໂຄງຮ່າງໄວ້ເລີຍເດ້ພີ່ນ້ອງເອີຍ. ກະຂາດຢູ່ບໍ່ຫຼາຍ ແຕ່ວ່າກໍຍັງເລື່ອງທີ່ວ່າຄ່າສ້າງເຮົາກໍບໍ່ຮູ້ວ່າເພິ່ນຊິເອົານຳເທົ່າໃດເນາະ. ເພາະວ່າໃຜກໍຍັງກະບໍ່ໄດ້ພີ່ນ້ອງເອີຍ ເພາະວ່າແຕ່ລະໝ່ອງ ແຕ່ລະຊ່າງ ແຕ່ລະພື້ນທີ່ ເອົາກໍບໍ່ຄືກັນພີ່ນ້ອງເອີຍ. ບາງຄົນບາງໝ່ອງກໍຢາກເອົາພໍຟັງ ບາງຄົນກໍເອີ້ນສູງເກີນພີ່ນ້ອງເອີຍເນາະ. ບາງຄົນກໍແບບວ່າຢວນໆກັນນະ ມັນກໍ ແຕ່ວ່າອັນນີ້ກໍທາງບ່າວລີເພິ່ນກໍນັດຄ່າສ້າງ ຊ່າງວ່າຈະມາຄຸຍນະ ຄືຈັ່ງວ່າແຫ້ວຕະຫຼອດວ່າ. ໂດຍ. ວ່າຈະມາຄຸຍວ່າຢາກຮູ້ ພໍເກີ່ນໆໄວ້ກ່ອນເນາະພີ່ນ້ອງ ວ່າເພິ່ນຈະເອົານຳເທົ່າໃດເນາະ ແລະ ທາງບ່າວລີເພິ່ນກໍຢາກຮູ້ວ່າ ຖ້າວ່າຊ່າງເພິ່ນເອົານຳເທົ່ານັ້ນເທົ່ານີ້ ເພິ່ນກໍຈະໄດ້ຮູ້ວ່າເງິນມັນຊິຍັງບໍ່ພໍຄ່າສ້າງນີ້ ຊິຂາດເທົ່າໃດເນາະ. ແຕ່ວ່າທີ່ນີ້ລະກໍຊ່າງເພິ່ນກໍຕົວະບ່າວລີຕະຫຼອດລະວ່າ ຖ້າບໍ່ໄດ້ກໍບໍ່ເຫັນມາລະວ່າ ເນາະ ຖ້າເພິ່ນມາພຸ້ນແຫຼະ. ວ້າ ສຽງຂຽດຮ້ອງແຊວຢູ່. ຍັງເຮັດຫຍັງ ພາກັນເຮັດຫຍັງເທິງນະ? ສະບາຍດີ ສະບາຍດີ. ໂອ້ ທາງນີ້ ໂອ້ ໂດຍ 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 ມຸງຫຼັງຄາໃໝ່ເນາະ. ໂອ້ ໃຜມຸງໃຫ້ເຈົ້ານະ? ບ່າວຕູນ. ໂອ້ ໂອ້ ພີ່ນ້ອງເອີຍ ມຸງກັນເອົາໄວ້ຊົ່ວຄາວເນາະ ເພື່ອວ່າຍາມຝົນຕົກຟ້າລົງ ຄືຢ່າງທີ່ເຫັນນະພີ່ນ້ອງເອີຍ ເພາະວ່າຝົນຕົກໜັກກໍນ້ອງ ຄືນ້ອງເນາະ ຈົນວ່າລຸ້ນແບບໝອນປຽກ ຜົມປຽກໄປນຳ ມັນຮົ່ວ. ກິນເບິ່ງເດີ ຊອງເບິ່ງ. ໂອ້ ພີ່ນ້ອງເອີຍ ໃຫ້ພີ່ນ້ອງເບິ່ງເລີຍ ບໍ່ປຽກກໍບໍ່ເຫຼືອ ພີ່ນ້ອງເອີຍ. ຄ່ຳມາ ຄ່ຳມາບາດນີ້ ໜຸ່ມໜວດກໍຊິຂີ່ລົດຈັກເມືອ. ເບະຈະຕັກແລ້ວແຕ່ ເມືອຜູ້ດຽວໄກເຕີບເດ້ນີ້ ບາດນີ້ ຈາກນີ້ເມືອນີ້ກໍພໍສົມຄວນຢູ່ເດ້. ຮະ? ມັນທາງບ່າວລີເພິ່ນກໍບໍ່ໄດ້ເຮັດຫຍັງ. ມີແຕ່ໄປເບິ່ງໝ່ອງນັ້ນໄດ້ປະ ໝ່ອງທີ່ວ່າເຈົ້າເພິ່ນຊິຕັ້ງເຮືອນ ໝ່ອງຫຍັງ ມັນຢູ່ຈຸດໃດ? ກວ້າງຮອມສ່ຳໃດ? ນ້ອງຍັງບໍ່ຮູ້ນັ້ນ. ຮະ? ຕາມໃຈ ບໍ່ຮູ້. ເພິ່ນ ໝູລ້ຽງເອົາແມ່ພັນ. ໂດຍ. ຍັງເປັນເບ້ຍຢູ່ ຕົ້ນໝາກຍົມນີ້ໄດ້ຕັດໄດ້ເນາະ ຄືຊິໄດ້ຕັດຕົ້ນໝາກຍົມນີ້ເນາະ. ໂດຍ. ຕໍກະຈູດບໍ່ທັນໄໝ້ຢູ່ພີ່ນ້ອງ ນ້ຳເຕັມອົງລົງຢູ່ນີ້. ຈູດມື້ຄືນນີ້ກໍຝົນຕົກແຮງ ແລ້ວກໍມັນບໍ່ໄໝ້ເລີຍ. ໂອ້. ມັນກໍດັບອີກ. ຈູດມື້ຄືນນີ້. ໂດຍ. ຝົນຕົກຮຳອີກ. ໂດຍ. ມື້ກ່ອນນັ້ນກໍຈູດ. ໂດຍ. ຝົນຕົກຮຳ. ໂດຍ. ຈູດຍາມໃດຝົນຕົກຮຳຍາມນັ້ນ. ໂດຍ. ໂອ້ ຕົ້ນ ຕໍ່ຕອນນັ້ນກໍບໍ່ໄໝ້ອີກເລີຍ. ອັນນີ້ກໍຍັງບໍ່ໄໝ້. ໂດຍ. ນ້ອງເອີຍ ຝົນຕົກແຮງ ແຮງເມື່ອຄືນນີ້. ເຮັດຈັ່ງໃດເນາະ ຊິໄໝ້ ເລີຍຕັດອອກ ຕັດກໍເປັນຕໍເກົ່າເນາະ. ຕໍມັນໃຫຍ່ພີ່ນ້ອງ ເບິ່ງແດ່ ໂດຍ ມັນແບບອັນນັ້ນໄປເລີຍ ໂອ້ ໄປທົ່ວເລີຍ. ສົງໄສໜ້າຈະເປັນຈຸດນີ້ເນາະ. ໂດຍ ຈຸດນີ້ແຫຼະ ແຖວນີ້ ຕົ້ນໝາກລຳ ແຕ່ວ່າຕ້ອງຫຍັບອອກຈາກສາຍໄຟເນາະ. ໂດຍ ຄັບພຸ້ນ ໄກຫັ້ນ ຢູ່ແລ້ວພີ່ເນາະ. ໂດຍ ແຕ່ວ່າຕົ້ນໝາກຍົມນີ້ຫຼັກໆນີ້ຄື ແຕ່ທີ່ແນ່ໆຕ້ອງໄດ້ຕັດອີກແລ້ວພີ່ນ້ອງ ຕົ້ນໝາກຍົມນີ້. ໂດຍ ຖ້າບໍ່ຕັດນີ້ກະຄືຊິເປັນໄປບໍ່ໄດ້ເນາະ. ໂດຍ ຖ້າປຸກເຮືອນຂຶ້ນໄປແລ້ວມັນເກະກະ ແຕ່ວ່າບັນຫາຄືຕົ້ນໝາກພ້າວເນາະ. ຕົ້ນໝາກພ້າວ ທາງແມ່ເພິ່ນໄປຂອບແລ້ວ ແບບທາງເຈົ້າຂອງເພິ່ນຫັ້ນ ແຕ່ເພິ່ນວ່າ ວ່າໃດ ຊິຈັກຕັດຫັ້ນກົກໜຶ່ງ 500,000 ເພິ່ນຢາກໄດ້. ອໍ ຖ້າວ່າຢາກຕັດກົກຕົ້ນໝາກພ້າວຕົ້ນລະ 500,000. ໂດຍ ແລ້ວທີນີ້ລະແມ່ເຈົ້າວ່າໃດຊະ? ບໍ່ຮູ້ ໂອ້ຍ ຢຽບຂີ້ໝູ. ໂອ້ຍ ຕົກໃຈ. ອໍ ແມ່ເຈົ້າບໍ່ຮູ້. ໂດຍ ເພາະວ່າເພິ່ນກະຍັງຫວງໄວ້ກິນໝາກມັນເນາະ. ໂດຍ ຫາກແຕ່ວ່າຄຳເວົ້າອີກໜຶ່ງ ຄຳບໍ່ຕັດກະຄືຢ້ານໝ່ອງ ຢ້ານແບບວ່າມັນຫັກເນາະ. ໂດຍ ຄືນ້ອງເວລາປູກເຮືອນປູກຫຍັງຖາວອນ ມັນຫັກໃບພວກເປັນກ້ານມັນແຫຼະເນາະ. ໂດຍ ມັນກະຊິຫຼົ່ນ ພັດໃສ່ເຮືອນໃສ່ຫຍັງພີ່ນ້ອງເອີຍ ຖ້າວ່າບໍ່ຕັດເນາະ. ແຕ່ວ່າຖ້າວ່າຕັດກະທາງເຈົ້າຂອງເພິ່ນວ່າຢາກໄດ້ ໄປເບິ່ງປະ ໄປເບິ່ງຕົ້ນພ້າວປະ ຍ່າງໄປເລີຍ ຢາກໄດ້ຕົ້ນລະ 500,000 ເນາະ. ໂດຍ ຖ້າວ່າສອງຕົ້ນນີ້ກະລ້ານໜຶ່ງພີ່ນ້ອງເອີຍ. ໂອ້ ແຕ່ເກົ່າມັນເປັນດິນລວມ ແຕ່ເກົ່າ ດິນມູນແຕ່ເກົ່າ. ແບບທາງອ້າຍພໍ່ຕູ້ເພິ່ນ ເພິ່ນຢູ່ນີ້ແຕ່ເກົ່າ ນີ້ເພິ່ນນີ້ ຕົ້ນໝາກພ້າວນີ້ເພິ່ນໃຫ້ລູກເພິ່ນ. ອໍ ຕົ້ນໝາກພ້າວນະ ອີກຜູ້ໜຶ່ງເອົາ. ໂດຍ ຖ້າດິນມັນເປັນດິນມູນ. ແລ້ວທີນີ້ແມ່ເຈົ້າໄປຄຸຍນຳເພິ່ນມື້ໃດນະ? ເມື່ອວານນີ້ ເມື່ອຄືນນີ້. ເມື່ອວານ. ໂດຍ ໄປຄຸຍວ່າຂໍຕັດແລ້ວເພິ່ນວ່າ ຖ້າຢາກຕັດກໍຕັດໄດ້ ແຕ່ວ່າຕົ້ນລະ 500,000. ໂດຍ ກໍອັນນີ້ກໍບໍ່ຮູ້ວ່າຖືກຫຼືແພງເນາະພີ່ນ້ອງ ຫຼືວ່າແບບຕົວນີ້ກໍເນາະ ກໍພິຈາລະນາເບິ່ງພີ່ນ້ອງເອີຍເນາະ. ແຕ່ວ່າຖ້າວ່າຄວາມເປັນຈິງມັນກໍຕ້ອງໄດ້ຕັດພຸ້ນແຫຼະ ຖ້າບໍ່ຕັດນີ້ອະນາຄົດ ເວລາຝົນຕົກຟ້າລົມ ຫຼືວ່າຝົນລົມໃນເຮືອນນີ້ ມັນຊິຢູ່ຕຳແໜ່ງນີ້ພີ່ນ້ອງເອີຍ. ກ້ານມັນນີ້ມັນຕ້ອງເຈີດເຖິງຢູ່ແລ້ວເນາະ ລະຫວ່າງກ້ານພ້າວກັບອັນຫຼັງຄາ. ແຕ່ສອງມາ ຖ້າວ່າເກີດວ່າເຫດການບໍ່ຄາດຄິດແລ້ວມັນຫັກ ສ່ວນໃດສ່ວນໜຶ່ງມາທັບເຮືອນກະ ໂອ້ ສູນເສຍໄປອີກເນາະ. ໂດຍ ແຕ່ວ່າຈັກໃດກະຈັ່ງເບິ່ງກັນອີກເທື່ອໜຶ່ງເທົ່ານັ້ນແຫຼະເນາະ. ຫາກວ່າຕັດໜວດບໍ່ຢ້ານເນາະ ໜວດເຮັດຈັກຈ້ຳໃສ່ແອດໆ ບາດດຽວຫັກຄຶ້ມໝົດເລີຍນີ້ເນາະ. ແຕ່ວ່າຄືເວົ້າແລ້ວ ຕົ້ນ 500,000 ໜວດກໍບໍ່ກ້າເດ້ພີ່ນ້ອງເອີຍ. ຖ້າບໍ່ມີເງິນ ຖ້າບໍ່ມີເງິນລ້ານໜຶ່ງໃຫ້ເພິ່ນນີ້ກໍບໍ່ກ້າຕັດເດ້ເນາະ. ໂດຍ ຕັດມາເປັນເລື່ອງເດ້ພີ່ນ້ອງເອີຍ ຕ້ອງຈ່າຍເງິນຈ່າຍຄຳໃຫ້ຮຽບຮ້ອຍຄ່ອຍຕັດ. ເອົາຊະເນາະ ເອົາ ໃສ່ກາມັນຄ່ຳແລ້ວເນາະ ໜວດກໍຊິໄດ້ຂໍລ່ຳລາແລ້ວເນາະພີ່ນ້ອງເນາະ ຂໍຈົບຄລິບເລີຍພີ່ນ້ອງ ເພາະວ່າມາແຕ່ຈາກເຊໂປນກໍໜ້າດຳຄ່ຳຄຽດມາພໍສົມຄວນພີ່ນ້ອງເອີຍເນາະ. ມັນກໍຫຼາຍ ເພື່ອເມືອຮອດເຮືອນນີ້ກໍປະມານ ຕົກຢູ່ປະມານ 200 ກິໂລພຸ້ນເນາະ 200 ກວ່າພຸ້ນແຫຼະພີ່ນ້ອງເອີຍເນາະ. ມີແຕ່ສຳລັບຄລິບນີ້ກໍມີແຕ່ໃຫ້ທາງຫຼ້າພອນເນາະ. ໂດຍ ສະບາຍດີເດີ ລ່ຳລາທາງພໍ່ແມ່ພີ່ນ້ອງ FC ປ້າລຸງເພິ່ນເນາະ. ເອົາ ພີ່ນ້ອງ ມາເກັບຕົ້ນໝາກພ້າວພີ່ນ້ອງ ໄລ່ໃຫ້ເບິ່ງເດີພີ່ນ້ອງ ຄວາມສູງມັນ ວ້າບ ມັນສູງແຮງເລີຍພີ່ນ້ອງເອີຍ. ກັບສອງຕົ້ນນີ້ ເອົາ ລະຫວ່າງຕົ້ນໝາກພ້າວກັບຕຳແໜ່ງເຮືອນໝ່ອງຊິຢູ່ພີ່ນ້ອງເອີຍ ມັນຊິຢູ່ລະຫວ່າງນີ້ເລີຍ. ຖ້າບໍ່ຕັດນີ້ກະມີຜົນກະທົບຢູ່ພີ່ນ້ອງເອີຍ ແຕ່ວ່າຖ້າບໍ່ມີເງິນ 1 ລ້ານ ກະບໍ່ກ້າຕັດອີກ. ເປັນສ່ວນນີ້ກະອີກສ່ວນໜຶ່ງເນາະ ເນາະ ຝາກພໍ່ແມ່ພີ່ນ້ອງຊິພິຈາລະນານຳເນາະ ພີ່ນ້ອງ ເບິ່ງຊ່ອຍກັນພີ່ນ້ອງເອີຍເນາະ. ກະສຳລັບຄລິບນີ້ໜ່ວຍຊິໄດ້ຂໍລ່ຳລາເລີຍພີ່ນ້ອງເນາະ ເພາະວ່າຄ່ຳມືດ ໜ່ວຍຊິໄດ້ກັບກ່ອນ ທັງບ່າວຕູນ ບ່າວລີເພິ່ນພີ່ນ້ອງເອີຍເນາະ ເພາະວ່າເພິ່ນງວດຂີ່ລົດຈັກ ຫຼືວ່າລົດມໍເຕີໄຊພີ່ນ້ອງເອີຍ ຍາມຄ່ຳເນາະ. ກະມີແຕ່ລຸງໜ່ວຍຈະຂໍຈົບຄລິບ ປິດຄລິບພຽງສ່ຳນີ້ເນາະ ພົບພໍ້ກັນໃນຄລິບໜ້າເດີ ຫຼືວ່າມື້ອື່ນຈັ່ງພໍ້ກັນ. ກະໃຫ້ພໍ່ແມ່ພີ່ນ້ອງ FC ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ຂອບຄຸນຂອບຄຸນທີ່ເຂົ້າມາເປັນກຳລັງໃຈໃຫ້ກັບລຸງໜ່ວຍ. ສຳລັບຄລິບນີ້ສະບາຍດີ.